ຄົນ ກອງເຂົ້າໃຫຍ່ ປ້າ ເພິ່ນວາງສະແດງທຸກຄົນ ໄປເບິ່ງນຳກັນທຸກຄົນ. ໂອ້ຍ ຖືວ່າໃຫຍ່ສຸດແລ້ວທຸກຄົນ. ມາເບິ່ງທາງປ້າຍທຸກຄົນ ໄປເບິ່ງໃກ້ໆທຸກຄົນ ຈະພາທຸກຄົນໄປເບິ່ງຊິສຸດ. ໄປ ໄປ ໄປທຸກຄົນໄປ. ອັນນີ້ຈະເປັນປ້າຍທຸກຄົນ ມາທ່ຽວບຸນພະທາດອີຮັງທຸກຄົນ ປ້າຍເພິ່ນ ບ່ອນເພິ່ນວາງການສະແດງທຸກຄົນ. ມາເບິ່ງທາງນີ້ ໂອ້ຍ ໄປເບິ່ງກອງເຂົ້ານຳກັນທຸກຄົນ. ອັນນີ້ຈະເປັນເຟືອງເພິ່ນມັດແມ່ນພີ່ນ້ອງ. ໄປເບິ່ງທາງນີ້ທຸກຄົນ. ໂອ້ ຮູບງາມເນາະ ງາມ ງາມ ງາມຄັກລະ ຖ່າຍຢູ່ນີ້. ເພິ່ນມາຖ່າຍຮູບທຸກຄົນ. ມາເບິ່ງກອງເຂົ້າເພິ່ນນີ້ທຸກຄົນເອີຍ. ນີ້ ເບິ່ງນຳກັນທຸກຄົນ. ອັນນີ້ຈະເປັນກອງເຂົ້າແຕ່ລະເມືອງທຸກຄົນເອີຍ. ໂອ້ ຫຼາຍເມືອງເຕີບໄດ໋ນີ້ໄດ໋. ເພິ່ນປັກທຸງແມ່ນທຸກຄົນ. ໄປເບິ່ງນຳກັນທຸກຄົນ ນັ່ງເລາະນຳກັນ. ອັນນີ້ຈະເປັນກອງເຂົ້າເມືອງອາດສະພັງທອງທຸກຄົນ. ແຕ່ລະເມືອງມີເພິ່ນປັກມ້ຽນທຸກຄົນ. ມີແຕ່ກອງເຂົ້າ. ວ້າວ ໂຕ ທຸກຄົນເອີຍ ກອງເຂົ້າໃຫຍ່ ເຫັນແລ້ວບໍ່ທຸກຄົນ? ໂອ້ຍ ທຸກຄົນເອີຍ ໄປເບິ່ງທາງນີ້ທຸກຄົນ ວ່າມີຫຍັງແດ່ທາງນີ້. ໂອ້ ທຸກຄົນ ມີທັງໄມ້ຄັນກອງຄັນຫຍັງ. ມາເບິ່ງທາງນີ້ນີ້ ມາຫຍັງ ອັນນີ້ຈະເປັນຄົກ ຄົກຫຍັງອັນນີ້? ຄົກມອງບໍ່ນີ້ຫາ? ແມ່ນບໍ່? ຄົກມອງບໍ່ນີ້ຫາ? ຄົກມອງທຸກຄົນ. ມາເບິ່ງແບບຮີດຄອງປະເພນີອັນເກົ່າແກ່ແຕ່ບູຮານນາການທຸກຄົນ. ໂອ້ຍ ທຸກຄົນເອີຍ ທີ່ສູນຫາຍມາແລ້ວ ບໍ່ຢາກເຫັນໃນສ່ວນຫຼາຍທຸກຄົນ. ອັນນີ້ຖືວ່າເປັນແປກທີ່ສຸດເລີຍ ເພິ່ນຕຳເຂົ້າທຸກຄົນ ວ່າເພິ່ນເຮັດຫຍັງຕຳເຂົ້າທຸກຄົນ. ເຫັນແລ້ວບໍ່ນີ້ທຸກຄົນ? ລ້ຽງໝາພາໃຫຍ່ກະຍ້ອນໂຕນີ້ແຫຼະທຸກຄົນເອີຍ. ໂອ້ ພຸ້ນໆ ຖືວ່າຊິແຫຼກລະ ເພາະວ່າເຮົາຕຳໄດ້ສ່ຳໃດສ່ຳໜຶ່ງ ເຮົາກະໄປເຄິງ ເຄິງແລ້ວເພິ່ນກະພັດອີກເດ້ທຸກຄົນ. ນີ້ໆໆ ມີກະດົ້ງພັດທຸກຄົນເອີຍ. ໂອ້ຍ ເປັນຕາຄັກເນາະ ຄັກໆໆໆ. ມາເບິ່ງຮີດຄອງປະເພນີອັນເກົ່າແກ່ແຕ່ບູຮານນາການ ຫາຍາກທີ່ຈະເຫັນແລ້ວທຸກຄົນເອີຍ. ເຊິ່ງເປັນຄົກມອງອັນທາງນີ້ຫາ. ຢຽບຂຶ້ນຢຽບລົງໂລດແລ້ວ ຢຽບໂລດແລ້ວ. ຫັ້ນເດ. ໂອ້ ທຸກຄົນເອີຍ ມາເບິ່ງບັນຍາກາດຕຳເຂົ້າແບບບູຮານທຸກຄົນ. ໂອ້ຍ ທຸກຄົນເອີຍ ຖືວ່າສຸດຍອດທຸກຄົນ. ຄັກຫຼາຍ ຄັກຫຼາຍພີ່ນ້ອງ ຫາຍາກທີ່ຈະເຫັນ. ຕຳແລ້ວ ຕຳແລ້ວ ຕອນນີ້ຕຳແລ້ວ ຕອນນີ້ຫາ. ຕຳເລີຍ ຕຳເລີຍ ຊ້ອມມືກິນເລີຍ. ໄດ້ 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 ໄດ້. ແມ່ນ ແມ່ນ. ໂຕນີ້ພັດກະໄດ້ ພາດກະໄດ້ ພັດໂລດ ຢາກພັດກະພັດໂລດ. ໄດ້. ພັດໄດ້ ບາດນີ້ຂັ້ນຕອນພັດໄດ້ພີ່ນ້ອງເອີຍ. ມາເບິ່ງຕອນນີ້ຫາ. ທຸກຄົນອາດຈະບໍ່ຮູ້ວ່າຄູ່ມື້ມີແຕ່ໂຮງສີຫັ້ນນະ. ເພາະວ່າສະໄໝກ່ອນເພິ່ນຈະເຮັດແບບນີ້ເພື່ອຊິໄດ້ກິນພີ່ນ້ອງເອີຍ ພຸ້ນ. ໂອ້ຍ ເພິ່ນກະເຮັດເປັນອີກພີ່ນ້ອງ ເບິ່ງດູພຸ້ນ. ຖືວ່າສຸດຍອດແຫຼະທຸກຄົນເອີຍ ພັດເຂົ້າເປັນນີ້ຫາ. ພຸ້ນ ຖືວ່າຖະໜັດແຫຼະ ສ່ຳນີ້ຫັ້ນສຸດຍອດແຫຼະ ພຸ້ນ. ປ້າ ທຸກຄົນ ເບິ່ງດູທຸກຄົນ ບາດນີ້ມັນໝົດແລ້ວເດ້ ບາດນີ້ເພິ່ນພັດອອກແລ້ວຫັ້ນ ຍັງແຕ່ແບບເມັດອວຍຊວຍຢູ່ຫັ້ນ. ໂອ້ ຕັກເຂົ້ານີ້ກໍເອົາອອງເຕົາຕັກ. ເອົາອອງເຕົາຕັກອີກ. ພໍ່ແຕ່ແມ່ເຮົາກໍອອງເຕົາແຫຼະ. ພຸ້ນ ພຸ້ນ ຊ້ອມອີກເທື່ອໜຶ່ງ. ແບບນີ້ແຫຼະພີ່ນ້ອງ ແຕ່ກີ້ຫັ້ນ ສະໄໝຄາວແຕ່ກີ້ພີ່ນ້ອງເອີຍ ພັດໆແລ້ວກໍຕຳໃໝ່. ກະເລີງເກີບນະແມ່. ເມື່ອຍແລ້ວ. ເມື່ອຍແລ້ວບາດນີ້ເນາະ. ໂອ້ ເອົາ ພຸ້ນ ຕຳອີ່ຫຼ້າຕຳ. ເຮັດແລ້ວພຸ້ນ. ພຸ້ນ ເຫັນແລ້ວບໍ່ທຸກຄົນ? ໂອ້ຍ ທຸກຄົນເອີຍ ພຸ້ນ ເປັນຄົກມອງ ຄົກມອງ ທຸກຄົນ ມາເບິ່ງຄົກໂຕນີ້ວ່າຄົກຫຍັງ ຄົກໂຕນີ້ ຄົກໂຕນີ້ເປັນຄົກທີ່ເພິ່ນຕຳເອງ ຕຳກັບມື ທຸກຄົນເອີຍ. ໂອ້ຍ ນີ້ຕຳຈົນຢາກແຫຼກແລ້ວທຸກຄົນ. ໂອ້ຍ ມີສາກ ມີຄົກອີກ ສາກຕຳທຸກຄົນ. ມາເບິ່ງບັນຍາກາດ ໂອ້ຍ ທຸກຄົນເອີຍ ໂອ້ ມີຜູ້ແຊບຜູ້ສາວມາຖ່າຍຮູບອີກມື້ນີ້ຮະ ຖືວ່າບັນຍາກາດຄັກພີ່ນ້ອງ. ຜູ້ສາວຊິຕຳເຂົ້າບໍ່? ຕຳລອງເບິ່ງດູ. ຕຳເບິ່ງ ຕຳເບິ່ງ. ໂອ້ ພຸ້ນ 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 ໂອ້ ບໍ່ໄດ້ທຳມະດາທຸກຄົນ. ໂທ້ ຖືວ່າສຸດຍອດແລ້ວທຸກຄົນເອີຍ. ໂອ້ ບາງຄົນກໍລືມບໍ່ເປັນ ຕຳເຂົ້າແຫຼະ. ໂອ້ຍ ໂທ້ ຄັກເນາະ. ໂອ້ ມີບໍ່ ທາງບ້ານຊຸມເຈົ້າຍັງມີບໍ່? ເບິດແລ້ວແມ່ນບໍ່? ສ່ວນຫຼາຍຢາກເບິດແລ້ວ ບໍ່ຢາກມີແຫຼະ. ໂອ້ ທຸກຄົນເອີຍ ແປກສຸດໆແຫຼະ. ມາແຕ່ວານນີ້ບໍ່? ໂອ້ ວານນີ້ແຮ່ງມ່ວນນະ ວານນີ້ຫັ້ນໃດ. ເພິ່ນເປີດງານ. ມາແຕ່ບ້ານໃດແຫຼະ? ສະພານເໜືອ. ສະພານເໜືອ. ທາງໃດສະພານເໜືອ? ນະຄອນໄກສອນນີ້ແຫຼະ. ໂອ້ ແຖວຂ້າມຂອງ. ໂອ້ ແຖວຂ້າມຂອງ. ໂອ້ ຢູ່ໃກ້ນີ້ບໍ່ໄດ້ມາວານນີ້ເນາະ. ໂອ້ຍ ທຸກຄົນເອີຍ ມາເບິ່ງກອງເຂົ້າເຮົາກໍໃຫຍ່ຄັກໃຫຍ່ແນ່ທຸກຄົນ. ເບິ່ງຫຼານນ້ອຍພັດນີ້ ເອົາພັດເບິ່ງຫຼານນ້ອຍນີ້ ພັດໃຫ້ເບິ່ງແດ່ ຈັກບາດຈັກໃດຫະ. ໂອ້ ທຸກຄົນ ໂອ້ ໂອ້ ເກັ່ງນ້ອຍຫຼ້າ. ໂອ້ ເກັ່ງ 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 ເຈົ້າກໍເປັນເນາະ. ໂຕ ໂອ້ ເບິ່ງ ເບິ່ງ ບາດນີ້ພັດ ບາດນີ້ກໍໝົດແລ້ວນະ ບາດນີ້ເນາະ ຂີ້ແກບບໍ່ມີແລ້ວບາດນີ້ເນາະ. ສຸດຍອດ ສຸດຍອດ ຫຼານນ້ອຍນີ້ທຸກຄົນ. ໂອ້ຍ ອັນນີ້ເພິ່ນຈັ່ງວ່າ ຄົນລາວເຮົາພີ່ນ້ອງ. ໄປເບິ່ງນຳກັນວ່າມີຫຍັງແດ່ ສິ່ງທີ່ແປກໆຫັ້ນນະທຸກຄົນ. ອໍ ດູທຸກຄົນ ຕຳເຂົ້າ ຕຳເຂົ້າ. ໂອ້ຍ ຜູ້ສາວນີ້ບໍ່ໄດ້ມາເຊຍໜ້າຮ້ານບໍ່ ຄືນນີ້ບໍ່? ມີຫຍັງຄືນນີ້ຫະ ຄົບງັນຫະ? ມີຫຍັງຄົບງັນຄືນນີ້ຫະ? ຄືວ່າໄດ້ຍິນເຂົາວ່າລຳເລື່ອງກັບວົງດົນຕີວ່າ. ໂອ້ ມາເບິ່ງທາງນີ້ກໍມາຕຳເຂົ້າອີກແລ້ວທຸກຄົນນີ້. ໂອ້ໂຫ ນີ້ໆໆ ທຸກຄົນ ໂຕນີ້ແບບໃຊ້ແບບມືລະທຸກຄົນເອີຍ. ໂອ້ຍ ທຸກຄົນ ຖືວ່າສຸດຍອດເຕີບລະພຸ້ນ. ໂອ້ ບັກຫຼ້າ ເຈົ້າກໍເປັນເນາະ ຕຳ. ໂອ້ ບໍ່ໄດ້ທຳມະດາເຈົ້າເນາະ ຖືວ່າສີມືຍອດຢ້ຽມແຫຼະ. ໂອ້ຍ ທຸກຄົນເອີຍ ເບິ່ງດູດິ ແບບນີ້ທຸກຄົນ. ສ່ວນໂຕນີ້ຫາ ເປັນໝໍລຳບໍ່ລະ ຄືມີນະ. ດຽວເປັນໝໍລຳຮ້ອງເພງໃຫ້ເບິ່ງແດ່. ໄປເບິ່ງນຳກັນທຸກຄົນ ໄປເບິ່ງຂັ້ນຕໍ່ໄປມີຫຍັງແດ່ທຸກຄົນເອີຍ. ໄປໆ ໂອ້ ເຈົ້າກໍເປັນເນາະ ຢູ່ໃນເມືອງກໍຍັງເປັນເນາະ. ຮະ? ມາເປັນໄພຢູ່ນີ້ ມາເປັນໄພຢູ່ນີ້ບໍ? ແມ່ນ. ໂອ້ ເປັນໄພສະຫວັນເລີຍ ເປັນເລີຍແມ່ນບໍ່? ບໍ່ໄດ້ທຳມະດາທຸກຄົນ. ບ້ານຂ້ອຍກໍເຮັດ. ບ້ານເຈົ້າກໍເຮັດບໍ? ແຕ່ຍັງນ້ອຍໆພຸ້ນດອກ. ໂອ້ ດີໆໆ ຖືວ່າດີແລ້ວທຸກຄົນເອີຍ. ໂອ້ ຍັງ ເພິ່ນກໍໃຊ້ໄດ້ທຸກຄົນ. ໂອ້ຍ ມາເບິ່ງແລ້ວທຸກຄົນ ບໍ່ເຄີຍເຫັນຈັກເທື່ອທຸກຄົນເອີຍ ອັນແບບວັດທະນະທຳເກົ່າໆແບບນີ້ຫັ້ນທຸກຄົນ. ຕຳເຂົ້າ ຜັດເຂົ້າທຸກຄົນ ນ້ອຍນັກນ້ອຍໜາທີ່ຈະເຫັນທຸກຄົນ. ແຕ່ວ່າເພິ່ນສະແດງ ໜ້າຈະສະແດງແຕ່ວານນີ້ແຫຼະທຸກຄົນ ເພາະວ່າມື້ນີ້ບ່າວຄຳພົງກະມາບໍ່ທັນ ເປັນມື້ທີສອງທຸກຄົນ. ຖືວ່າມື້ສຸດທ້າຍພຸ້ນແຫຼະ ເພິ່ນຊິສະຫຼຸບແບບແຫ່ປາສາດເຜິ້ງຫັ້ນນະທຸກຄົນ. ຕອນນີ້ກໍຈະພາທຸກຄົນໄປເບິ່ງແຫ່ ອັນ ຫໍປາສາດເຜິ້ງຫັ້ນນະ ມື້ໃດວ່າເພິ່ນຊິແຫ່ ໄປເບິ່ງນຳກັນທຸກຄົນ ໄປເບິ່ງນຳກັນເລີຍທຸກຄົນ. ແຕ່ວ່າໜ້າຈະເພິ່ນສະແດງແຕ່ວານນີ້ແຫຼະທຸກຄົນ. ມື້ນີ້ເປັນມື້ທີສອງ ມາເບິ່ງ ໜ້າຈະແມ່ນຫໍປາສາດເຜິ້ງອັນນີ້ທຸກຄົນ. ຖືວ່າເພິ່ນຈະແຫ່ ຄັນບໍ່ຜິດໜ້າຈະແມ່ນມື້ສຸດທ້າຍທຸກຄົນເອີຍ. ໂອ້ຍ ທຸກຄົນ ແບບກຽນ ໃສ່ແບບກຽນ ແບບແຕ່ບູຮານເຮົາພີ່ນ້ອງ. ມາເບິ່ງ ຫາຍາກທີ່ຈະເຫັນກຽນກໍດີ. ອໍ ທຸກຄົນເອີຍ ຖືວ່າໃຫຍ່ສຸດແຫຼະ ເປັນມື້ສຸດທ້າຍເພິ່ນຊິໄດ້ແຫ່ນະ ຕາມເພິ່ນໄດ້ຍິນຂ່າວເພິ່ນວ່ານະ. ໂອ້ຍ ທຸກຄົນເອີຍ ທາງນີ້ກໍມາເບິ່ງຫຼັງນີ້ທຸກຄົນ ວ່າມີຫຍັງ ຫຼັງນີ້ແກ່ຫຍັງ ເຂົ້າທຸກຄົນ ມີກະຕ່າ ກະບຸງ ກະຢ່ອງ ທຸກຄົນ ຖືວ່າເຕັມໝົດຫຼັງນີ້ຫາ. ໂອ້ຍ ທຸກຄົນ ມາເບິ່ງສ່ວນທາງນີ້ຫາ ມີກະບຸງ ກະຕ່າ ກະຢ່ອງ ທຸກຄົນ ເຕັມໝົດ ມີແນວ ອັນນີ້ເຂົາວ່າ ອັນເຂົາກວບປາ ຈັກເຂົາເອີ້ນຫຍັງພີ່ນ້ອງ ບ່າວຄຳພົງກະບໍ່ຈັກທຸກຄົນ ກະຮູ້ຢູ່ ຢູ່ບ້ານນອກຂອງນາເຮົາພີ່ນ້ອງ ແນວກວບປາທຸກຄົນ. ທຸກຄົນມາເບິ່ງພາຍໃນບັນຍາກາດໃນງານ ການສະແດງ ເພິ່ນສະແດງແຕ່ວານນີ້ແຫຼະທຸກຄົນເອີຍ. ໂອ້ ໜ້າເສຍດາຍ ບ່າວຄຳພົງບໍ່ໄດ້ມາ. ສ່ວນທາງນີ້ກໍເປັນເວທີວັດທະນະທຳທຸກຄົນ ໜ້າຈະເປັນບ່ອນເຂັນພາຍວານນີ້ທຸກຄົນ. ໂອ້ ທຸກຄົນເອີຍ ໂອ້ຍ ນີ້ມີແນວເຂັນພາຍເຂັນຫຍັງຄັກແນ່ເດ້ ເພິ່ນເຮັດວານນີ້. ປາໂຕ ທຸກຄົນ ເບິ່ງດູທຸກຄົນນີ້ ມີກະບອງແນ່ນີ້. ໂອ້ຍ ທຸກຄົນ ອັນນີ້ແນວເຂັນພາຍທຸກຄົນ ເພິ່ນສະແດງແຕ່ວານນີ້ ໜ້າຈະແມ່ນແຕ່ວານນີ້ແຫຼະທຸກຄົນເອີຍ. ໂອ້ຍ ທຸກຄົນເອີຍ ມີແຕ່ສິ່ງແບບແປກໆຫັ້ນນະ ສິ່ງແບບບູຮານນາການ ແບບເກົ່າແກ່ບູຮານນາການທຸກຄົນ. ອໍ ທຸກຄົນເອີຍ ເບິ່ງ ເລາະເບິ່ງທາງໃໝ່ວ່າມີຫຍັງທຸກຄົນ ໄປເບິ່ງນຳກັນທຸກຄົນ. ອັນນີ້ຈະເປັນທາງເຂົ້າພະທາດອີຮັງທຸກຄົນເອີຍ. ອໍ ຕະເບິ່ງເດີທຸກຄົນ ປ້າຍງາມໆ ພີ່ນ້ອງ ທະລຸໄປຮອດທາງເຂົ້າວັດທາດອີຮັງທຸກຄົນ. ຖືວ່າ ໂອ້ ບັນດາແຂກຄົນຕອນນີ້ກະຍັງຫຼາຍຢູ່ທຸກຄົນ. ຖືວ່າຕອນແລງເພິ່ນກະເລີ່ມສະແດງກັນທຸກຄົນ. ກະມີໝໍລຳວົງແດ່ທຸກຄົນ ຖືວ່າໜຸ່ມລາຊະວົງເພິ່ນລົງ. ບັດນີ້ມາເບິ່ງທາງນີ້ທຸກຄົນວ່າຮູບຫຍັງອັນນີ້. ໂອ້ ຮູບຄວາຍທຸກຄົນ ມາເບິ່ງດູນີ້. ປ້າ ທຸກຄົນ ຖືວ່າຫັດຖະກຳທີ່ເພິ່ນມາສະແດງວານນີ້ທຸກຄົນ ຖືວ່າເພິ່ນສະແດງແລ້ວລຽບຮ້ອຍ. ມາເບິ່ງດູທຸກຄົນ ເອົາເຟືອງ ແບບເຟືອງເຮັດຫັ້ນນະທຸກຄົນ. ໂອ້ ຄັກທຸກຄົນເອີຍ ຄວາຍເຖິກໃຫຍ່ທຸກຄົນ ຄົນຂຶ້ນຂີ່ກໍໄດ້. ໂອ້ຍ ທຸກຄົນເອີຍ ສຸດຍອດ ມາແຕ່ເມືອງໃດ ໄປເບິ່ງນຳກັນທຸກຄົນ. ເມືອງໄຊບູລີທຸກຄົນ ມາແຕ່ເມືອງໄຊບູລີ. ອັນນີ້ຫາເປັນຜະລິດຕະພັນສິນຄ້າໂອດອບທຸກຄົນເອີຍ. ໂອ້ ທຸກຄົນ ຄັກໆ ສຸດໆ ເລີຍທຸກຄົນ. ເພິ່ນຊິສະແດງທຸກຄົນ. ຕອນນີ້ເພິ່ນກຳລັງຕັ້ງຕູ້ວ່າເພິ່ນຊິເຮັດ ບໍ່ ວົງດົນຕີນະ ນີ້ຊິເຮັດວົງດົນຕີບໍ່ ຫຼືວ່າສະແດງອີກ? ສະແດງຊົນເຜົ່າ ສະແດງຊົນເຜົ່າ. ມື້ອື່ນຫຼືມື້ນີ້ນີ້ຫະ? ມື້ນີ້ ຕອນແລງບໍ່? ຈັກໂມງນີ້ຫະ? ຄ່ຳພຸ້ນບໍ່? ໂອ້ ຖືວ່າເພິ່ນຊິສະແດງອັນດົນຕີຊົນເຜົ່າ ຖືວ່າຕອນແລງພຸ້ນແຫຼະ ຕອນຄ່ຳພຸ້ນແຫຼະທຸກຄົນເອີຍ. ຄືຊິບໍ່ໄດ້ເບິ່ງດອກທຸກຄົນເອີຍ. ຕອນນີ້ບ່າວຄຳພົງກະໃກ້ຊິກັບບ້ານແຫຼະທຸກຄົນ. ຕອນນີ້ເພິ່ນກຳລັງຕັ້ງຕູ້ຕັ້ງເຄື່ອງສຽງເພິ່ນທຸກຄົນ. ມາເບິ່ງເພິ່ນສະແດງແຕ່ວານນີ້ ເບິ່ງດູທຸກຄົນນີ້. ໂອ້ ຖືວ່າແລ້ວລຽບຮ້ອຍທຸກຄົນ.